ວັນທີ 4 ມີນາ 2025 ທີ່ກະຊວງອຸດສາຫະກຳ ແລະ ການຄ້າ, ສຳນັກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ສຈນກ ໄດ້ຈັດກອງປະຊຸມເປີດກວ້າງ ເພື່ອລະດົມຄຳຄິດເຫັນຕໍ່ຮ່າງດຳລັດວ່າດ້ວຍກອງທຶນສົ່ງເສີມການຜະລິດສິນຄ້າລາວຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຫົວໜ້າຄະນະຮັບຜິດຊອບຄົ້ນຄວ້າສ້າງດຳລັດ, ມີພາກສ່ວນທີ່ກ່ຽວຂ້ອງ, ຕາງໜ້າຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບທຶນເຂົ້າຮ່ວມທັງໝົດຈຳນວນ80 ທ່ານ. ຈຸດປະສົງກອງປະຊຸມໃນຄັ້ງນີ້ແມ່ນເພື່ອລະດົມຄວາມຄິດເຫັນຈາກພາກສ່ວນກ່ຽວຂ້ອງທັງພາກລັດ ແລະ ພາກທຸລະກິດ ຕໍ່ຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ສາມາດນຳສະເໜີລັດຖະບານພິຈາລະນາຮັບຮອງຕາມກຳນົດເວລາ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບທິດຊີ້ນຳການຮ່າງດຳລັດເພື່ອຄຸ້ມຄອງ ແລະ ນຳໃຊ້ທຶນຊຸກຍູ້ສົ່ງເສີມການຜະລິດສິນຄ້າຢູ່ ສປປ ລາວ ສະບັບເລກທີ 25/ຫສນຍ ລົງວັນທີ 7 ມັງກອນ 2025 ໂດຍມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ ເປັນເຈົ້າການຄົ້ນຄວ້າສ້າງຮ່າງດຳລັດດັ່ງກ່າວ. ພາຍຫຼັງໄດ້ຮັບທິດຊີ້ນຳຈາກກອງປະຊຸມເປີດກວ້າງຄັ້ງນີ້, ຄະນະຮັບຜິດຊອບຈະໄດ້ນຳໄປຄົ້ນຄວ້າປັບປຸງ ແລະ ຮຽບຮຽງເນື້ອໃນຮ່າງດຳລັດດັ່ງກ່າວໃຫ້ສົມບູນ ເພື່ອກະກຽມນຳສະເໜີເຂົ້າຜ່ານກອງປະຊຸມນາຍົກ, ຮອງນາຍົກລັດຖະມົນຕີ ພິຈາລະນາຮັບຮອງໃນເດືອນມີນາ 2025 ນີ້. ໃນຕອນທ້າຍກອງປະຊຸມ, ທ່ານປະທານກອງປະຊຸມໄດ້ຊີ້ນຳໃຫ້ຄະນະຮັບຜິດຊອບ ນຳເອົາຄຳຄິດເຫັນຂອງຜູ້ເຂົ້າຮ່ວມກອງປະຊຸມໄປພິຈາລະນາ, ປະເດັນໃດເໝາະສົມກໍປັບປຸງໃຫ້ສອດຄ່ອງ ແລະ ປະເດັນໃດທີ່ບໍ່ສາມາດປັບປຸງໄດ້ ກໍໃຫ້ມີເຫດຜົນຊີ້ແຈງຢ່າງຊັດເຈນ.